ທ່ານຜູ້ຊົມ, ເມື່ອໂຄງການປັບປຸງສະໜາມບິນສາກົນວັດໄຕສຳເລັດລົງ, ບໍ່ພຽງແຕ່ເປັນການແກ້ໄຂຄວາມແອອັດຂອງຜູ້ໂດຍສານ ແລະ ຍົກລະດັບຄວາມສາມາດໃນການຮອງຮັບຖ້ຽວບິນເທົ່ານັ້ນ, ຫາກຍັງຖືເປັນການຍົກລະດັບມາດຕະຖານຄວາມປອດໄພຂອງການບິນໃຫ້ສອດຄ່ອງກັບລະບຽບການສາກົນຢ່າງຄົບຖ້ວນ ແລະ ຍັງເປັນສັນຍະລັກແຫ່ງມິດຕະພາບ ແລະ ຄວາມຮ່ວມມືທີ່ຍືນຍົງລະຫວ່າງລາວ ແລະ ຍີ່ປຸ່ນ. ເມື່ອເວົ້າເຖິງສະໜາມບິນສາກົນວັດໄຕຂອງສາທາລະນະລັດປະຊາທິປະໄຕປະຊາຊົນລາວແລ້ວ, ແມ່ນມີບົດບາດຍຸດທະສາດສຳຄັນໃນຖານະເປັນປະຕູເສດຖະກິດການຄ້າ ແລະ ສູນກາງການຂົນສົ່ງທາງອາກາດ ທີ່ເຊື່ອມໂຍງພາຍໃນ ແລະ ຕ່າງປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວສູ່ພາກພື້ນ ແລະ ສາກົນ. ສະໜາມບິນແຫ່ງນີ້ໄດ້ກາຍເປັນຊ່ອງທາງເຊື່ອມຕໍ່ບຸກຄົນຫາບຸກຄົນ, ໂດຍສະເພາະຂະແໜງການທຸລະກິດ, ການທ່ອງທ່ຽວ, ການສຶກສາ, ການແລກປ່ຽນດ້ານວັດທະນະທຳ ແລະ ອື່ນໆອີກຫຼາຍຂະແໜງການ. ມາຮອດໃນປັດຈຸບັນ, ພື້ນຖານໂຄງລ່າງຂອງສະໜາມບິນດັ່ງກ່າວ ພວມປະສົບກັບຂໍ້ຈຳກັດ ແລະ ສິ່ງທ້າທາຍໃນຫຼາຍດ້ານ, ເປັນຕົ້ນແມ່ນ ຄວາມອາດສາມາດໃນການຮອງຮັບຜູ້ໂດຍສານຂອງອາຄານທີ່ບໍ່ສອດຄ່ອງກັບອັດຕາການຂະຫຍາຍຕົວຂອງຜູ້ໂດຍສານໃນສະພາບການຕົວຈິງ, ສະພາບການເສື່ອມໂຊມຂອງທາງແລ່ນຂຶ້ນລົງ ແລະ ລານຈອດເຮືອບິນ, ລວມທັງລະບົບໄຟຊ່ວຍນຳທາງອາກາດທີ່ມີສະພາບເກົ່າ ແລະ ບໍ່ສາມາດຮັບປະກັນປະສິດທິພາບໃນການບໍລິການໄດ້ຢ່າງເຕັມສ່ວນ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໂຄງການປັບປຸງສະໜາມບິນສາກົນວັດໄຕ ດ້ວຍທຶນຊ່ວຍເຫຼືອລ້າຈາກລັດຖະບານ ແລະ ປະຊາຊົນຍີ່ປຸ່ນ ມູນຄ່າ 2,836 ລ້ານເຢນ ຫຼື ປະມານ 365 ຕື້ກີບ, ໄລຍະຂອງການປັບປຸງແມ່ນ 2 ປີ. ໂດຍສືບເນື່ອງຈາກສະພາບການດັ່ງກ່າວ, ໂຄງການນີ້ຈຶ່ງໄດ້ຖືກກຳນົດຂຶ້ນ ເພື່ອຍົກລະດັບມາດຕະຖານຄວາມປອດໄພ ແລະ ສ້າງຄວາມສະດວກສະບາຍໃຫ້ແກ່ຜູ້ໃຊ້ບໍລິການ, ໂດຍຜ່ານການປັບປຸງ ແລະ ແກ້ໄຂບັນຫາທາງດ້ານເຕັກນິກ, ພື້ນຖານໂຄງລ່າງໃຫ້ທັນສະໄໝ, ເພື່ອເປັນທ່າແຮງສຳຄັນໃນການຊຸກຍູ້ ແລະ ສົ່ງເສີມການພັດທະນາຂະແໜງການບິນພົນລະເຮືອນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ຂະຫຍາຍຕົວຢ່າງແຂງແຮງໃນຕໍ່ໜ້າ. ທີ່ວ່າຈຸດປະສົງຂອງໂຄງການກໍແມ່ນເພື່ອວ່າ ເພື່ອຮອງຮັບການເພີ່ມຂຶ້ນຂອງຜູ້ໂດຍສານ, ການຂະຫຍາຍຕົວຂອງການບິນຂອງພວກເຮົາ ຢູ່ໃນໄລຍະປັດຈຸບັນ. ສະນັ້ນເຫັນວ່າ ຄືຮູ້ນຳກັນວ່າສະໜາມບິນພວກເຮົານີ້ກະ ອາຄານສະໜາມບິນບໍ ລານຈອດລົດບໍ ພື້ນທີ່ຈຳນວນໜຶ່ງກະຍັງ ກະບໍ່ສາມາດຮອງຮັບໄດ້ໃນປັດຈຸບັນ. ທາງອົງການໄຈກາ ລັດຖະບານ ຄືປະຊາຊົນຍີ່ປຸ່ນ ກະສືບຕໍ່ໃຫ້ການສະໜັບສະໜູນ ໃຫ້ການຊ່ວຍເຫຼືອຫຼາຍໃຫ້ແກ່ລັດຖະບານ ສປປ ລາວ ພວກເຮົາ ຈະໄດ້ອະນຸມັດທຶນໃນຄັ້ງນີ້ ໃນການປັບປຸງສະໜາມບິນໃນຄັ້ງນີ້ ກະມີສີ່ຫ້າກິດຈະກຳຫຼັກ. ອັນໜຶ່ງກະແມ່ນການຂະຫຍາຍຫ້ອງຜູ້ໂດຍສານ ຫ້ອງຜູ້ໂດຍສານມັນຄັບແຄບແລ້ວ ເພິ່ນກໍຂະຫຍາຍອອກໃຫ້ສາມາດຮອງຮັບໄດ້. ເຮົາເຫັນໄດ້ຍາມກາງຄືນ ຫຼືວ່າຍາມຜູ້ໂດຍສານແອອັດ ຍາມແລງ ຍາມກາງຄືນມັນເຕັມ. ນີ້ພວກເຮົາໄດ້ກຽມຂະຫຍາຍຫ້ອງເພື່ອຮອງຮັບຜູ້ໂດຍສານເພີ່ມຂຶ້ນ. ອັນສອງມາກໍແມ່ນປັບປຸງສາຍພານ ສາຍພານກະເປົາ ຂາອອກຂາເຂົ້າ ສາຍການບິນພາຍໃນແດ່ ຂາອອກແດ່. ອັນນີ້ກໍຍັງ ມັນກໍຍັງບໍ່ພຽງພໍ ແລ້ວກໍມີອັນເກົ່າແກ່ ຈະມີການປັບປຸງປ່ຽນແທນ. ອັນສາມແມ່ນກະປັບປຸງເລື່ອງແທັກຊີເວ ລານເຄື່ອນຍ້າຍຍົນ ເວລາເຮົາແກ່ຍົນຈອດມາເຄື່ອນຍ້າຍອອກເຂົ້າສະໜາມບິນນີ້. ອັນທີສີ່ແມ່ນປັບປຸງເລື່ອງລານຈອດ ບ່ອນຈອດເຮືອບິນ ເຫັນວ່າມັນກະເກົ່າແກ່ ມີອັນແຕກແຫງ. ອັນທີຫ້າສຸດທ້າຍກໍແມ່ນລະບົບໄຟຟ້າ ລະບົບໄຟຢູ່ໃນອາຄານ ກໍແມ່ນມີສີ່ຫ້າຢ່າງໃນການສ້ອມແປງໃນຄັ້ງນີ້. ສ້ອມແປງປັບປຸງທີ່ວ່າໃຊ້ ເຖິງແມ່ນທຶນຊ່ວຍເຫຼືອລ້າຂອງລັດຖະບານ ແລະ ປະຊາຊົນຍີ່ປຸ່ນ ກໍມູນຄ່າໄລ່ສະເລ່ຍກໍແມ່ນ 400 ຕື້ ກໍຫຼາຍເຕີບເລີຍ 2.8 ຕື້ເຢນເນາະ 2.8 ຕື້ເຢນ ເງິນຍີ່ປຸ່ນນີ້ກໍເທົ່າກັບ 400 ຕື້ກີບ. ໄລຍະການປັບປຸງນີ້ກໍແມ່ນໃຊ້ໄລຍະເວລາ 2 ປີ ເລີ່ມແຕ່ມື້ນີ້ເປັນຕົ້ນໄປ. ມື້ນີ້ວັນທີ 22 ເດືອນ 5 ນີ້ ເອົາໄປຮອດເດືອນ 4 ປີ 2028 ສຳເລັດຜົນເນາະ ຄິດວ່າຈະສຳເລັດຜົນຕາມແຜນການທີ່ວາງໄວ້. ສະໜາມບິນສາກົນວັດໄຕ ເລີ່ມເປີດນຳໃຊ້ໃນປີ 1960 ຈົນມາຮອດປັດຈຸບັນ, ອີງຕາມແຜນແມ່ບົດການພັດທະນາ ແລະ ປັບປຸງສະໜາມບິນສາກົນວັດໄຕໃນຄັ້ງນີ້ ມີຄື ການພັດທະນາທາງແລ່ນ, ຣັນເວ, ທາງຂັບ, ແທັກຊີເວ, ລານຈອດເຮືອບິນ, ອາຄານຜູ້ໂດຍສານ, ອຸປະກອນຄວາມປອດໄພດ້ານການບິນ, ລະບົບຄວບຄຸມຈະລາຈອນທາງອາກາດ, ການສ້າງຂີດຄວາມສາມາດ ແລະ ການພັດທະນາບຸກຄະລາກອນໃນຂະແໜງການບິນໃຫ້ມີຄວາມຊ່ຽວຊານ ເພື່ອຮອງຮັບການເຕີບໂຕໃນອະນາຄົດ ດ້ວຍໝາກຜົນຂອງການຮ່ວມມືອັນຍາວນານ. ໃນເມື່ອວ່າການສ້ອມແປງສຳເລັດນີ້ ກໍຊິໄດ້ແກ້ໄຂບັນຫາທີ່ມັນຂ້ອງຄາ ຄືໄດ້ເວົ້າມາ, ໂດຍສະເພາະຫ້ອງຮອງຮັບຜູ້ໂດຍສານແດ່ ເຫັນວ່າມັນແຄບ, ມັນແຄບຫຼາຍ. ເຫັນວ່າຜູ້ໂດຍສານນັບມື້ນັບເພີ່ມຂຶ້ນ, ເພີ່ມຂຶ້ນ, ຍາມປັດຈຸບັນຈັ່ງແອອັດ, ແອອັດຫຼາຍ ແລ້ວກະເທິງລານຈອດຍົນແດ່ ແລ້ວກະລານຈອດລົດ ເຮົາກໍມີແຜນເນາະ ຈະເຮັດໃຫ້ສ້າງຄວາມສະດວກສະບາຍແກ່ຜູ້ໂດຍສານທີ່ເດີນທາງເຂົ້າອອກ ສປປ ລາວ, ທຳການຊຸກຍູ້ສົ່ງເສີມການຄ້າ ການທ່ອງທ່ຽວໃຫ້ແກ່ ສປປ ລາວ ພວກເຮົາ, ເຮັດໃຫ້ບັນຍາກາດຢູ່ໃນສະໜາມບິນນີ້ມີຄຶກຄື້ນຂຶ້ນອີກ, ທີ່ວ່າແກ້ບັນຫາການແອອັດຂອງຜູ້ໂດຍສານ ແລະກະການມາໃຊ້ບໍລິການຕ່າງໆ ສະດວກສະບາຍຍິ່ງຂຶ້ນເນາະ. ຫຼັງຈາກສຳເລັດໂຄງການ ຄາດຫວັງເນາະ ກະຕາງໜ້າໃຫ້ແກ່ລັດຖະບານ ຄືກະຊວງໂຍທາທິການ ແລະ ຂົນສົ່ງ ກະສະແດງຄວາມຂອບໃຈ ແລະ ຮູ້ບຸນຄຸນລັດຖະບານ ກໍຄືປະຊາຊົນຍີ່ປຸ່ນ ທີ່ໃຫ້ການສະໜັບສະໜູນຊ່ວຍເຫຼືອ ສປປ ລາວ ພວກເຮົາຕະຫຼອດມາ. ເຖິງວ່າພວກເຮົາກໍຍັງຈະສືບຕໍ່ຮ່ວມມືກັນຕໍ່ໄປ ໃນຫຼາຍກິດຈະກຳທີ່ກະຊວງ ໂຍທາ ມີຄວາມຜູກພັນ ມີສັນຍາຮ່ວມມືກັນເນາະ. ຂໍຂອບໃຈ. ເມື່ອໂຄງການປັບປຸງສະໜາມບິນສາກົນວັດໄຕສຳເລັດ, ເປັນການເປີດປະຕູສູ່ສາກົນຂອງລາວ, ທັງເປັນສັນຍະລັກແຫ່ງມິດຕະພາບ ແລະ ຄວາມຮ່ວມມືທີ່ຍືນຍົງລະຫວ່າງລາວ ແລະ ຍີ່ປຸ່ນ, ກາຍເປັນໂຄງການປອດໃສ, ຂາວສະອາດ ແລະ ເປັນໂຄງການຕົວແບບທີ່ດີໃຫ້ແກ່ໂຄງການອື່ນໆ ເພື່ອຄວາມຍືນຍົງອີກດ້ວຍ.